ດີ ສະບາຍດີ ສະບາຍດີ. ພາກັນເຮັດຂະໜົມ. ໂດຍ. ເຮັດເປັນຢູ່ບໍ່ນີ້? ເຮັດເປັນ ເຄີຍເຮັດ. ເຄີຍເຮັດເນາະ. ໂດຍ. ໂອ້ ແຊ່ຖົ່ວງອກກ່ອນ. ໂດຍ. ແຊ່ຫຼືລວກອັນນີ້ຮະ? ອໍ ຈະຕົ້ມນ້ຳລວກ. ໂດຍ. ລວກຖົ່ວງອກ. ອໍ ແລ້ວອັນນີ້ເອົາໄປເຮັດແນວໃດບັດນີ້? ຕຳ. ຕຳ. ໂດຍ. ເອົາເຮັດໃຫ້ເບິ່ງແດ່ ພີ່ນ້ອງເອີຍ ມາເບິ່ງ ເຮົາກໍບໍ່ເຄີຍເຫັນນະ ເພິ່ນເຮັດຂະໜົມຈືນເນາະ. ໂດຍ. ທອດກິນ. ມື້ນີ້ກໍມາແຈ້ງຂ່າວດີເດີ. ໂດຍ. ຂ່າວດີກໍຄືທາງແມ່ທ່ອນແກ້ວຫັ້ນແຫຼະ. ໂດຍ. ຮູ້ຢູ່ບໍ່ແມ່ທ່ອນແກ້ວ? ຮູ້ແລ້ວ. ຜູ້ເພິ່ນທີ່ຊ່ວຍເຫຼືອອັນນ່າ ເລື່ອງດິນຫະ ສາມຄົນ. ໂດຍ. ມີທັງແມ່ຕູ້ນົງ ຄຳບຸນເຮືອງເດີ. ໂດຍ. ແລ້ວກໍແມ່ຕູ້ USA. ໂດຍ. ແລ້ວກໍແມ່ທ່ອນແກ້ວເດີ. ໂດຍ. ຜູ້ທີ່ຊ່ວຍເຫຼືອເຈົ້າ. ໂດຍ. ອຸປະຖຳເຈົ້າເນາະ. ໂດຍ. ຂ່າວດີມື້ນີ້ກະເພິ່ນຊິເຮັດອັນນ່າໃຫ້ເດີ. ໂດຍ. ເຮັດໂຄງຫຼັງຄານ້ຳບາດານໃຫ້ເນາະ. ໂດຍ. ມື້ນີ້ກໍໄດ້ເຂົ້າມາແຕ່ເຊົ້າໆ ພີ່ນ້ອງເອີຍເນາະ ເຂົ້າມາຢ້ຽມຢາມເພິ່ນ ຖືວ່າ ມາລາກໍຊິເຮັດຕາມຈຸດປະສົງຂອງທາງແມ່ທ່ອນແກ້ວເພິ່ນເນາະ. ໂດຍ. ກໍຕ້ອງຂອບບຸນຂອບຄຸນແມ່ໆທັງສາມທ່ານ ພີ່ນ້ອງເອີຍ ທີ່ຄອຍອັນນ່າ ຊ່ວຍເຫຼືອທາງສາວລີມາຕະຫຼອດເນາະ. ໂດຍ ສາທຸ. ກໍໃຫ້ມີຢູ່ມີກິນເນາະ. ໂດຍ. ພີ່ນ້ອງເອີຍ ເອົາ ນີ້ກໍໄດ້ສ່ຳນີ້ລະ ຂ້ອຍກໍຈົນດີໃຈ. ໂດຍ ໂດຍ ໂດຍ. ຢູ່ກໍສະດວກສະບາຍ ແຕ່ກີ້ມັນບໍ່ສະດວກ. ໂດຍ ໂດຍ ສະດວກສະບາຍຂຶ້ນເນາະ. ໂດຍ. ມື້ນີ້ນ້ອງເຂົາບໍ່ໄດ້ໄປໂຮງຮຽນບໍ່ນີ້? ໄປ ຫາກະກິນເຂົ້າ ເລີ່ມໄມ່ໄປ. ຮະ? ເລີ່ມໄມ່ໄປ. ເລີ່ມຊິໄປໂຮງຮຽນ. ໂດຍ. ໄປກິນເຂົ້າໄປໂຮງຮຽນໄປ ຊຸມເຈົ້າ. ແຕ່ງຕົວໄປໂຮງຮຽນເດີ. ໂດຍ. ໄປ ເຈົ້າກໍໄປເຮັດຂະໜົມໄປ ໄປເຮັດໄປ ຂ້ອຍຢາກເບິ່ງວິທີເຈົ້າເຮັດຂະໜົມ. ແລ້ວຊິເຮັດຈັ່ງໃດຕໍ່ນະບັດນີ້? ເອົາ ລວກແລ້ວ ເບິ່ງເພິ່ນເຮັດ ບໍ່ເຄີຍເຫັນດອກພີ່ນ້ອງເນາະ ແຕ່ວ່າໃຜເຄີຍເຫັນກໍບອກແດ່ເດີ ໃຜເຄີຍເຮັດຂະໜົມອີ່ຫຍັງນີ້ພີ່ນ້ອງເອີຍ ເພິ່ນຊິເຮັດຈັ່ງໃດຕໍ່ບາດນີ້? ສົງໄສຊິໄປຕຳບໍ່ພີ່ນ້ອງເອີຍ? ເຮັດໄດ້ນະ ຊາວອອກບໍ່? ໂອ້ ເຈົ້າຄືບໍ່ເອົາເປືອກມັນອອກວ່າຊັ້ນຊະ ເຮັດແບບຊີ້ເນາະ. ຊື້ມາເທົ່າໃດອັນນີ້ຮະ? ຊື້ 10 ພັນ. ຊື້ 10 ພັນ. ໂອ້ ຖົ່ວເຫຼືອງພີ່ນ້ອງເອີຍ ໂອ້ ຕ້ອງລວກກ່ອນເນາະ. ໂດຍ. ເຮົາກໍບໍ່ເຄີຍເຫັນດອກພີ່ນ້ອງເອີຍ. ແລ້ວໄປເຮັດແນວໃດບາດນີ້ ຕຳບໍ່? ຕຳ. ແລ້ວຕຳກໍຂົ້ວໃສ່ນ້ຳມັນ. ໃສ່ນ້ຳຕານ. ຕຳໃສ່ກັບເຂົ້າບໍ່? ບໍ່. ອໍ ຕຳໃຜຕຳມັນເນາະ. ໂດຍ. ໂອ້ ເບິ່ງເປັນຕາຍາກພີ່ນ້ອງເອີຍ ເພື່ອຈະໄດ້ກິນ. ຍາກ. ອ້າວ ໂອເຄ ພີ່ນ້ອງເອີຍເນາະ ເປີດພາບມາຢູ່ທາງບ້ານສາວລີ ພີ່ນ້ອງເອີຍ ແມ່ລູກສີ່ ພີ່ນ້ອງເອີຍເນາະ. ເອົາ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ. ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ກະມາຕິດຕາມເບິ່ງເນາະ ທາງຄອບຄົວເພິ່ນ ທາງສາວລີ ບໍ່ຮູ້ວ່າເພິ່ນເຮັດຫຍັງເນາະ ພີ່ນ້ອງ. ດຽວຊິເຂົ້າໄປເບິ່ງ ຕາໜ່າງກໍຄືວ່າເພິ່ນອ້ອມເສັດຮຽບຮ້ອຍແລ້ວ ພີ່ນ້ອງ. ຍັງລໍແຕ່ເຮັດປະຕູ ພີ່ນ້ອງເອີຍ ວ່າງໆຊິຫາໄມ້ມາເຮັດປະຕູໃຫ້ເພິ່ນຢູ່ ພີ່ນ້ອງເອີຍ ນີ້ ວ່າງໆເຮັດປະຕູປິດເປີດເນາະ. ນີ້ ເພິ່ນກໍເຮັດແລ້ວເປັນທີ່ຮຽບຮ້ອຍເນາະ ເຮັດມື້ດຽວ. ເຮັດຫຍັງນະຮະ? ເຮັດຂະໜົມຈືນ. ເຮັດຂະໜົມຈືນ. ອໍ ມັນແມ່ນຫຍັງນະ ເມັດຫຍັງນີ້? ຖົ່ວເຫຼືອງ. ຖົ່ວເຫຼືອງ. ໂອ້ ສະບາຍດີ. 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 ພາກັນເຮັດຂະໜົມ. ໂດຍ. ເຮັດເປັນຢູ່ບໍ່ນີ້? ເຮັດເປັນ ເຄີຍເຮັດ. ເຄີຍເຮັດເນາະ. ໂດຍ. ໂອ້ ແຊ່ຖົ່ວງອກກ່ອນ. ໂດຍ. ແຊ່ຫຼືລວກອັນນີ້ຮະ? ອໍ ຈະຕົ້ມນ້ຳລວກ. ໂດຍ. ລວກຖົ່ວງອກ. ອໍ ແລ້ວອັນນີ້ເອົາໄປເຮັດແນວໃດບາດນີ້? ຕຳ. ຕຳ. ໂດຍ. ເອົາເຮັດໃຫ້ເບິ່ງແດ່ ພີ່ນ້ອງເອີຍ ມາເບິ່ງ ເຮົາກໍບໍ່ເຄີຍເຫັນນະ ເພິ່ນເຮັດຂະໜົມຈືນເນາະ. ໂດຍ. ທອດກິນ ເຮັດໃຈຖົ່ວເຫຼືອງເພິ່ນວ່າ. ໂດຍ. ຢູ່ດີມີແຮງບໍ່? ຢູ່ດີມີແຮ ໃຫ້ ບໍ່ໄດ້ເຂົ້າມາສອງມື້ເນາະ. ໂດຍ ເຮັດແລ້ວຕັ້ງແຕ່ມື້ບໍ່ລະນະພຸ້ນນະ. ເຮັດແລ້ວແຕ່ເວລາເຈົ້າເມືອ. ເອີ ຕັ້ງແຕ່ເຮົາເມືອພຸ້ນເນາະ. ໂດຍ ທາງບໍ່ລະກະຂໍໂທດຂໍອະໄພນຳພີ່ນ້ອງເອີຍ ເພາະວ່າທາງຜູ້ໃຫຍ່ປ່ວຍກະທັນຫັນ ກະເລີຍເມືອມື້ນະ. ໂດຍ ເຮົາກະໄດ້ກັບລົງມາ ແຕ່ວ່າຍັງຊິໄດ້ກັບໄປອີກມື້ອື່ນພີ່ນ້ອງເອີຍ ຊິໄດ້ພາທາງອາ ທາງບໍ່ລະອີກພີ່ນ້ອງເອີຍ ຜູ້ທີ່ປ່ວຍຢູ່ທາງບ້ານນາລະແອນຫັ້ນແຫຼະ ຮູ້ບໍ່? ຮູ້ ແລ້ວກະຊິໄດ້ກັບໄປອີກ ເພາະວ່າທາງອັນແມ່ທ່ອນແກ້ວເພິ່ນຊ່ວຍເຫຼືອ 200 ໂດລາພີ່ນ້ອງເອີຍ. ໂດຍ ແລ້ວກະຊິໄດ້ພາເພິ່ນໄປຕວດເອັກຊະເຣຮ່າງກາຍເບິ່ງວ່າເປັນອີ່ຫຍັງເນາະ. ໂດຍ ເປັນໂລກອີ່ຫຍັງ ກະມື້ອື່ນກະຊິອັນໄດ້ກັບອີກເນາະ. ໂດຍ ທ່ຽວໄປທ່ຽວມາໄລຍະທາງ 70-80 ກິໂລ ເກືອບ 100 ກັບໄປກັບມາກະບາງເທື່ອມາແຕ່ພຸ້ນແຕ່ເຊົ້າຈົນທ່ຽງຈັ່ງຊີ້ນະ. ໂດຍ ມັນບໍ່ຄືເຮົາເຮັດງານປະຈຳຢູ່ນີ້ ມັນກະຊິໄດ້ມາຢ້ຽມຢາມເຈົ້າບ່ອຍແມ່ນບໍ່? ແມ່ນແລ້ວ. ມື້ນີ້ກະມາແຈ້ງຂ່າວດີເດີ. ໂດຍ ຂ່າວດີກະຄືທາງແມ່ທ່ອນແກ້ວຫັ້ນແຫຼະ. ໂດຍ ຮູ້ຢູ່ບໍ່ແມ່ທ່ອນແກ້ວ? ຮູ້ແລ້ວ. ຜູ້ເພິ່ນທີ່ຊ່ວຍເຫຼືອອັນນະ ເລື່ອງດິນຫະ ສາມຄົນ. ໂດຍ ມີທັງແມ່ຕູ້ນົງ ຄຳບຸນເຮືອງເດີ. ໂດຍ ແລ້ວກະແມ່ຕູ້ USA. ໂດຍ ແລ້ວກະແມ່ທ່ອນແກ້ວເດີ. ໂດຍ ຜູ້ທີ່ຊ່ວຍເຫຼືອເຈົ້າ. ໂດຍ ອຸປະຖຳເຈົ້າເນາະ. ໂດຍ ຂ່າວດີມື້ນີ້ກະເພິ່ນຊິເຮັດອັນນະໃຫ້ເດີ. ໂດຍ ເຮັດໂຄງຫຼັງຄານ້ຳບາດານໃຫ້ເນາະ. ໂດຍ ຊິເຮັດໂຄງຫຼັງຄາ ປະໄປເບິ່ງ ນີ້ແຫຼະໂຄງຫຼັງຄານ້ຳບາດານພີ່ນ້ອງເອີຍ. ເປັນໃດເຮັດຮົ້ວແລ້ວກະ ໂອ້ ເລີ່ມປູກຜັກບົວແລ້ວບໍ່ນີ້ຫາ? ໂອ້ ດີ ດີ ດີ. ໃນໂນ້ນນີ້ປູກອັນນັ້ນເດີ. ໂດຍ ປູກ ດຽວຊິເອົາເບ້ຍໝາກຫຸ່ງ ໝາກຫຍັງ ໝາກພິກມາໃຫ້ເດີ ບັດນີ້ເດີ. ໂດຍ ພາກັນຂຸດປູກກັນເດີ ແຖວນີ້ເດີ. ໂດຍ ນີ້ແຫຼະຊິເຮັດໂຄງນ້ຳບາດານໃຫ້ຢູ່ນີ້ເດີ. ໂດຍ ເຮັດສີ່ເສົາເນາະ. ໂດຍ ສີ່ເສົາ ແລ້ວກະເຮົາຊິໄດ້ສັ່ງເສົາ ສັ່ງອັນນາໂຄງ ແລະ ສັງກະສອກ ສັງກະສີມາເຮັດໃຫ້ເຈົ້າເນາະ. ໂດຍ ບັດບໍ່ລະກັບລົງມາພຸ້ນແຫຼະເດີ ແຕ່ວ່າຊິສັ່ງໄມ້ມາ ມາຖ້າ ແລ້ວກະຊິເຮັດ ເພິ່ນກະໃຫ້ງົບມາຢູ່ 200 ເດີ. ໂດຍ ດີໃຈຢູ່ບໍ່ບັດນີ້? ດີໃຈ. ຊິໄດ້ໂຄງຫຼັງຄານ້ຳບາດານເນາະ. ໂດຍ ມັນຊິບໍ່ແດດເນາະ. ໂດຍ ເປັນໃດ ນ້ຳກິນຢູ່ນີ້ບໍ່ ຫຼືໄປຫາບເອົາບ່ອນເກົ່າ? ກິນຢູ່ນີ້. ກິນຢູ່ນີ້ແຫຼະບັດນີ້. ໂດຍ ນີ້ ກິນຢູ່ນີ້ກະໄດ້ ແຊບ. ແຊບເນາະ. ແຊບ ແຊບນົວພີ່ນ້ອງເອີຍ. ອໍ ໂທ້ ເຮັດໄວ້ເນາະ ອັນຕາໜ່າງນີ້ ຖືວ່າໄກ່ກາບໍ່ໄດ້ເຂົ້າມາໄດ້ບັດນີ້ເນາະ. ໂດຍ ຄັກບໍ່ຮົ້ວເຈົ້ານີ້? ຄັກຢູ່. ອັນນີ້ກະອັນເປັນອັນຜູ້ໃຫຍ່ເດີ ຄືທາງເພິ່ນກະໄດ້ຊື້ລະຮົ້ວ ຊື້ຕາໜ່າງໃຫ້ເຈົ້າເດີ. ໂດຍ ພີ່ນ້ອງເອີຍເນາະ ນີ້ແຫຼະກະດີໃຈນຳເຈົ້າເດີ. ໂດຍ ອ້າວ ພີ່ນ້ອງເອີຍ ກະຢູ່ແບບຄັກເລີຍບັດນີ້ ອ້ອມຮົ້ວອ້ອມຫຍັງຮຽບຮ້ອຍເບິດແຫຼະ. ມີແຕ່ຂະຫຍັນເດີບັດນີ້ເດີ ປູກຝັງເດີບັດນີ້. ໂດຍ ເຈົ້າກ້າເປັນບໍ່ເບ້ຍໝາກຜອກໝາກພິກນີ້? ບໍ່ ມັນບໍ່ມີ. ຢ້ານວ່າມີໝາກພິກ ອັນນ່າ ໝາກພິກ ແບບວ່າເບ້ຍທີ່ເຂົາກ້າແລ້ວ ແຖວນີ້ມີບໍ່? ຂໍເຂົາມາປູກແດ່ເດີ. ມີແຖວນີ້. ເອີ ສະນັ້ນກໍເອົາມາປູກໃນໂພນນີ້ ໂພນນີ້ປູກໝາກຫຸ່ງນຳເດີ ຊິເອົາໝາກຫຸ່ງມາໃຫ້ເດີ ເຮົາມີເບ້ຍໝາກຫຸ່ງເດີ. ໂດຍ ຢາກປູກ ອັນນີ້ຂ້ອຍໄປຂໍຢູ່ບ້ານນີ້ ຄືຢາກປູກ. ຫັ້ນເດ້ພີ່ນ້ອງເອີຍ ຜັກບົວເລີຍ. ຮະ ຜັກບົວເລີຍເພິ່ນວ່າ. ໂດຍ ເພິ່ນຢາກເວົ້າຜັກບົວເລີຍນະພີ່ນ້ອງເອີຍ. ບໍ່ແມ່ນຜັກບົວປີ. ຜັກບົວເລີຍ. ໂດຍ ຜັກບົວປີ. ຜັກບົວນີ້ກິນໄດ້ຕະຫຼອດໄດ໋ນີ້ເນາະ. ກິນຕະຫຼອດ. ນັ້ນແຫຼະ ປູກກໍດີຄືກັນເດີ. ໂດຍ ມື້ນີ້ກໍໄດ້ເຂົ້າມາແຕ່ເຊົ້າໆ ພີ່ນ້ອງເອີຍເນາະ ເຂົ້າມາຢ້ຽມຢາມເພິ່ນ ຖືວ່າ ເວລາກໍຊິເຮັດຕາມຈຸດປະສົງຂອງທາງແມ່ທ່ອນແກ້ວເພິ່ນເນາະ. ໂດຍ ກໍຕ້ອງຂອບບຸນຂອບຄຸນແມ່ໆທັງສາມທ່ານພີ່ນ້ອງເອີຍ ທີ່ຄອຍ ອັນນ່າ ຊ່ວຍເຫຼືອທາງສາວລີມາຕະຫຼອດເນາະ. ໂດຍ ສາທຸ ກໍໃຫ້ມີຢູ່ມີກິນເນາະ. ໂດຍ ພີ່ນ້ອງເອີຍ ເອົາ ສູ້ໆຕໍ່ໄປເດີ. ໂດຍ ມື້ນີ້ຂ້ອຍກໍມີວຽກຜູກແຂນນ້ອງຂ້ອຍ. ຕອນທີ່ເຊົ້າຂ້ອຍກໍຢາກຫາໄປຫາກິນ. ໂອ້ ບໍ່ເປັນຫຍັງ ກະອັນມີວຽກກະຢູ່ ໄປຫາກິນກະແລ້ວວຽກກະຈັ່ງໄປຫາກະໄດ້ເນາະ. ໂດຍ ໄປຫາຫຍັງ ໄປຫາກິນ? ໄປຫາໜໍ່ໄມ້. ເອີ ມີບໍ່ໜໍ່ໄມ້ຍາມນີ້? ມີ. ອອກແລ້ວ? ອອກແລ້ວ. ໂອ້ ຢູ່ຊາຍໃດໄປຫາ? ຫາຕາມຫ້ວຍ. ເອີ ແໜງມັນບໍ່? ໂດຍ ແໜງທີ່ເຂົາຈູດໄຟຫຍັງແລ້ວມັນອອກເນາະ. ໂດຍ ໂອ້ ຄົນຢູ່ບ້ານໄປຫາກະໄດ້ຈົນເຄິ່ງຄຸ. ໂອ້ ນີ້ຂ້ອຍກະຢາກໄປຫາ. ເອີ ເຈົ້າກໍລອງໄປຫາເບິ່ງຈັກໜ່ອຍເດີ. ໂດຍ ສູ້ໆເດີ. ໂດຍ. ທາງວາລາກໍ ໂອ້ ລຳບາກຫຼາຍຢ່າງພີ່ນ້ອງເອີຍ ເລື່ອງກ່ຽວກັບອັນຜູ້ໃຫຍ່ກໍ ໂອ້ຍ ຕ້ອງຊິໄດ້ຄ່ອຍໆທ່ຽວໄປທ່ຽວມາຫາຊຸມເຈົ້າເດີ. ໂດຍ. ຊ່ວງນີ້ກໍຊິລົງຄລິບບໍ່ໄດ້ສະໝ່ຳສະເໝີແດ່ພີ່ນ້ອງເອີຍເນາະ. ໂດຍ. ກັບນີ້ແຫຼະ ອັນນ່າ ຄົນໃນຄອບຄົວເນາະ ຄືວ່າມີທັງອາ ມີທັງພໍ່ໃຫຍ່ ໂອ້ຍເນາະ. ໂດຍ. ຊິໄດ້ທ່ຽວໄປຈອບໄປເບິ່ງມາແຍງເບິ່ງເພິ່ນເນາະ. ໂດຍ. ອັນນີ້ກໍໄດ້ສ່ຳນີ້ລະ ຂ້ອຍກໍຈົນດີໃຈ. ໂດຍ ໂດຍ ໂດຍ. ຢູ່ກໍສະດວກສະບາຍ ແຕ່ກີ້ມັນບໍ່ສະດວກ. ໂດຍ ໂດຍ ສະດວກສະບາຍຂຶ້ນເນາະ. ໂດຍ. ມື້ນີ້ນ້ອງເຂົາບໍ່ໄດ້ໄປໂຮງຮຽນບໍ່ນີ້? ໄປ ຫາກະກິນເຂົ້າ ເລີ່ມໄມ່ໄປ. ຮະ? ເລີ່ມໄມ່ໄປ. ເລີ່ມຊິໄປໂຮງຮຽນ. ໂດຍ. ໄປກິນເຂົ້າໄປໂຮງຮຽນໄປ ຊຸມເຈົ້າ. ແຕ່ງຕົວໄປໂຮງຮຽນເດີ. ໄປ ເຈົ້າກໍໄປເຮັດຂະໜົມໄປ ໄປເຮັດໄປ ຂ້ອຍຢາກເບິ່ງວິທີເຈົ້າເຮັດຂະໜົມ. ພີ່ນ້ອງກໍຊິມາເບິ່ງເພິ່ນເຮັດຂະໜົມ ຫຼັງຈາກອັນນ່າ ແຈ້ງຂ່າວດີເພິ່ນແລ້ວເນາະ ທາງວາລາກໍຊິໄດ້ສັ່ງໄມ້ມາລົງເລີຍເນາະ. ອັນນີ້ກໍ ທີ່ຈິງເພິ່ນກໍຝາກເງິນມາ 3-4 ມື້ແລ້ວລະພີ່ນ້ອງເອີຍ ກໍຕ້ອງຂໍໂທດຂໍອະໄພນຳທາງແມ່ແກ້ວເພິ່ນເນາະ ແລ້ວກະບໍ່ສະດວກສະບາຍໃນການເຂົ້າມາຖ່າຍທຳຫັ້ນແຫຼະເນາະ. ໂດຍ. ຍາກນຳຄົນປ່ວຍນຳແດ່ ແລ້ວມື້ອື່ນກໍຊິເຮັດຕາມຈຸດປະສົງຂອງອັນແມ່ທ່ອນແກ້ວເພິ່ນແດ່ເນາະ. ກໍຕ້ອງຂອບບຸນຂອບຄຸນວາລາກໍໄດ້. ໂດຍ. ເພິ່ນກໍບໍ່ໄດ້ຊ່ວຍແຕ່ຊຸມເຈົ້າເດີ ເພິ່ນກໍຊ່ວຍວາລານຳ ຄືຄອບຄົວວາລາ. ໂດຍ. ອັນນ່າ ບໍ່ສະບາຍຄືແບບຊີ້ເນາະ ເປັນອາຂອງວາລານີ້ແຫຼະເດີ. ໂດຍ. ເພິ່ນກໍຝາກເງິນມາໃຫ້ຄືກັນເດີ. ໂດຍ. ຝາກໃຫ້ວາລາເນາະ ກໍຕ້ອງຂອບບຸນຂອບຄຸນ ຖ້າແຕ່ວາລານີ້ ວາລາກໍຍອມເລີຍ ຖ້າບໍ່ມີຜູ້ໃຫຍ່ນີ້. ໂດຍ. ໂດຍ ເງິນເດືອນຢູທູບກໍບໍ່ຫຼາຍ. ໂດຍ. ເນາະ. ໂດຍ. ຄືແບບຊີ້ເຮັດຂະຫຍັນເບິດເດືອນ ມັນບໍ່ມີຍອດວິວກໍບໍ່ມີປະໂຫຍດ. ໂດຍ. ເຮົາມາຖ່າຍເຈົ້າມື້ລະສີ່ຄລິບ ກະເງິນເດືອນຍັງບໍ່ໄດ້ອັນຮອດ 300 ແນວນີ້ຍາກແດ່ແຫຼະ ຖ້າວ່າບໍ່ມີເພິ່ນຊ່ອຍນີ້ ທາງວາລາກະບໍ່ຮູ້ຊິເອົາຫຍັງມາຊ່ອຍຊຸມເຈົ້າ ແລ້ວບໍ່ມີແນວຊິກິນຕໍ່ພີ່ນ້ອງເອີຍ. ໂດຍ. ໃນຍຸກນີ້ກະຫາເງິນຫາຄຳກະຄ່ອນຂ້າງຈະຍາກເນາະ. ໂດຍ. ແຕ່ກະບໍ່ເປັນຫຍັງພີ່ນ້ອງເອີຍ ເຮັດເພື່ອສັງຄົມເນາະ ຊ່ວຍເຫຼືອຊຸມເຈົ້ານີ້ກະ. ໂດຍ. ຂໍໃຫ້ຊຸມເຈົ້າມີຢູ່ມີກິນສູ້ຕໍ່ໄປ ທາງວາລາກະດີໃຈນຳເດີ. ໂດຍ. ໂດຍເນາະ ແລ້ວຊິເຮັດຈັ່ງໃດຕໍ່ນະບັດນີ້? ເອົ້າ ລວກແລ້ວ ເບິ່ງເພິ່ນເຮັດ ບໍ່ເຄີຍເຫັນດອກພີ່ນ້ອງເນາະ ແຕ່ວ່າໃຜເຄີຍເຫັນກໍບອກແດ່ເດີ ໃຜເຄີຍເຮັດຂະໜົມອີ່ຫຍັງນີ້ພີ່ນ້ອງເອີຍ ເພິ່ນຊິເຮັດຈັ່ງໃດຕໍ່ບາດນີ້? ສົງໄສຊິໄປຕຳບໍ່ພີ່ນ້ອງເອີຍ? ເດ້ ເຮັດໄດ້ນະ ຊາວອອກບໍ່? ໂອ້ ເຈົ້າຄືບໍ່ເອົາເປືອກມັນອອກວ່າຊັ້ນຊະ ເຮັດແບບຊີ້ເນາະ. ຊື້ມາເທົ່າໃດອັນນີ້ຮະ? ຊື້ 10 ພັນ. ຊື້ 10 ພັນ. ໂອ້ ຖົ່ວເຫຼືອງພີ່ນ້ອງເອີຍ ໂອ້ ຕ້ອງລວກກ່ອນເນາະ. ໂດຍ. ເຮົາກໍບໍ່ເຄີຍເຫັນດອກພີ່ນ້ອງເອີຍ ແລ້ວໄປເຮັດແນວໃດບາດນີ້ ຕຳບໍ່? ຕຳ. ແລ້ວຕຳກະຂົ້ວໃສ່ນ້ຳມັນ. ອໍ ໃສ່ນ້ຳຕານ. ຕຳໃສ່ກັບເຂົ້າບໍ່? ບໍ່. ອໍ ຕຳໃຜຕຳມັນເນາະ. ໂດຍ. ໂອ້ ເບິ່ງເປັນຕາຍາກພີ່ນ້ອງເອີຍ ເພື່ອຈະໄດ້ກິນ. ຍາກ. ແລ້ວກະຈົບຈາກນີ້ເນາະ ທາງວາລາກະຊິໄດ້ ອັນນ່າ ມອບເງິນມອບຄຳໃຫ້ທາງເຈົ້າອີກຄລິບໜ້າເດີ. ໂດຍ. ທາງວາລາຊິເຮັດຕາມຈຸດປະສົງຂອງທາງອັນແມ່ຕູ້ນົງອີກພີ່ນ້ອງເອີຍເນາະ. ໂດຍ. ເປັນຂ່າວດີສອງເດ້ງເດ້ນີ້ເດີ. ໂດຍ. ເຈົ້າໄດ້ຂ່າວດີສອງເດ້ງເດ້ນີ້. ໂດຍ. ມີທັງລູກທັງຄົນທີ່ມາຊ່ອຍຕອກຕາໜ່າງມື້ໜາວ. ໂດຍ. ໂດຍ ເດີ. ໂດຍ. ໄດ້ຂ່າວດີສອງເດ້ງເນາະ ທັງແມ່ຕູ້ນົງເພິ່ນກະມີຈຸດປະສົງວ່າ ຢາກ ອັນນ່າ ມອບເງິນໃຫ້ເຈົ້າໄວ້ໃຊ້ຈ່າຍເດີ. ໂດຍ. ດີໃຈອີກແລ້ວບໍ່ບາດນີ້? ດີໃຈ ດີໃຈຫຼາຍໆ. ດີໃຈບໍ່? ໂດຍ. ປະທຳໄມດີໃຈ? ປະອັນນີ້ແລ້ວກໍລຸກຟ້ອນຈັກສາມສີ່ບາດ ຟ້ອນໃຫ້ເບິ່ງແດ່. ເອົ້າ ດີໃຈເຕັ້ນນັ້ນແຫຼະ ພີ່ນ້ອງເອີຍ. ເພິ່ນຊິປະຄຸແລ້ວ ຟ້ອນແລ້ວບັດນີ້ ຟ້ອນທຳໄມ? ເອົາ ກໍຍັງຜົວ ຜົວກໍຍັງຟ້ອນໄດ້. ໂດຍ ດີໃຈແຮງບໍ່ລະ? ດີໃຈແຮງ. ແຮງຫຼາຍປານໃດ? ກໍດີໃຈແຮງກໍ ເອີຍ ແຮງຫຼາຍເລີຍຕິ? ໂດຍ. ມັນຍັງນຳມັນຕຶກໆບໍ່ຕະກີ້? ບໍ່ ມັນ ບໍ່ແມ່ນຕຶກໆອີກບໍ່? ໂດຍ. ເອີ້ນວ່າດີໃຈແຮງຈົນຕຶກໆ. ວ່າຫັ້ນດີໃຈຫຍັງນະ? ໃຈເຕັ້ນບໍ່? ຫົວໃຈເຕັ້ນ. ຫົວໃຈມັນເຕັ້ນແບບໃດນະ? ໂດຍ. ມັນເຕັ້ນແບບໃດນະ? ເຕັ້ນກໍດີໃຈໄດ້ເງິນ. ອັນນີ້ເດ້ສະ ຫົວໃຈບໍ່ເຕັ້ນ ໂຕກໍເຕັ້ນໄດ້ຕົວະນະ. ເອົ້າ ຄົງດີໃຈເນາະ. ໂດຍ. ບາດດຽວກໍເຂົາຖືກເລກແລ້ວ ເຕັ້ນຮອບເຮືອນນັ້ນແຫຼະ. ອັນນີ້ກໍສ່ຳຖືກເລກແລ້ວເນາະ. ໂດຍ. ຢູ່ຊື່ໆກະມີເງິນມາຊ່ອຍ. ໂດຍ. ເພິ່ນເອົາເງິນໃຫ້ ຊິເຮັດໄດ້ສະ ເຂົາບໍ່ເຕັ້ນ. ເຕັ້ນໃຫ້ເບິ່ງແດ່ເດີ. ໂອ້ ໝາກຖົ່ວມາແລ້ວ. ກຳ 10 ພັນ. ອັນເດ ກຳ 10 ພັນ. ເອົາຊ່ອຍລາວແດ່. ເອົາຊ່ອຍແດ່. ເພິ່ນມີໝາກຖົ່ວມາຂາຍອີກ ພີ່ນ້ອງເອີຍ. ເພາະວ່າເວລາຊິໄດ້ມອບເງິນໃຫ້ເພິ່ນ ພີ່ນ້ອງເອີຍ ເພິ່ນຄືຊິມີເງິນຊື້ກິນຢູ່ດອກເນາະ. ນັ້ນແຫຼະ ນີ້ແຫຼະພີ່ນ້ອງເອີຍ ຫຼັງເຂົ້າມາ ເພິ່ນກໍພາກັນເຮັດ ພາຍໃນຊົ່ວໂມງໜຶ່ງແລ້ວເລີຍຕາໜ່າງພີ່ນ້ອງ. ໄວອີ່ຫຼີພີ່ນ້ອງເອີຍ. ນີ້ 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 ດຽວຊິພາທຸກຄົນເລາະເບິ່ງຮອບໆຕາໜ່າງເພິ່ນນີ້ເນາະພີ່ນ້ອງ. ອັນນີ້ກໍເປັນກະຕ໊ອບເພິ່ນພີ່ນ້ອງເອີຍ. ນີ້ຕາໜ່າງ ໂອ້ ແໜ້ນໄດ໋ພີ່ນ້ອງ ເຄັ່ງໄດ໋ນີ້. ສ່ວນເຄັ່ງດຶງຈົນຕຶງເລີຍພີ່ນ້ອງນະ. ສອງແມ່ລູກໄດ໋ນີ້ເຮັດນີ້ ເກັ່ງຂະໜາດເນາະ. ແລ້ວກະລູກໆເພິ່ນຜູ້ນ້ອຍໆ ແລ້ວກະມີທັງລູກໃນບ້ານແດ່ມາຊ່ອຍເນາະພີ່ນ້ອງເນາະ. ນີ້ ນີ້ພີ່ນ້ອງເອີຍ. ນີ້ແຫຼະເນາະ ກະຊິປະມານນີ້ແຫຼະພີ່ນ້ອງເອີຍ. ກະຊິເບິ່ງເພິ່ນຕຳເຂົ້າເນາະພີ່ນ້ອງເອີຍ. ໄກ່ກະ ບໍ່ຮູ້ມັນເຂົ້າມາທາງໃດພີ່ນ້ອງເອີຍ. ໄກ່ໃຜໂຕນີ້? ນີ້ ເຂີນພີ່ນ້ອງເອີຍ ແຕ່ງຕົວໄປໂຮງຮຽນແລ້ວນີ້. ໄປບາດນີ້ ໄປໂຮງຮຽນໄປ. ໄປໃສອ້າຍເດ້? ໂອ້ ງາມ ງາມ ງາມ. ອໍ ນັກຮຽນເຂີນພີ່ນ້ອງເອີຍ ໄປ ຄັນວ່າໄປໂຮງຮຽນຊິບໍ່ອາຍຄູພຸ້ນນີ້ຫາ? ບໍ່ໄດ້ອາຍຄູບໍ່? ຮະ? ໄປອັດຕາໄວ້ບໍ່ໄດ້ໄດ໋ ເວລາຄູສອນນະ. ບໍ່ເປັນໜັງສືໄດ໋ນີ້ເນາະ ພີ່ນ້ອງເອີຍ. ເພິ່ນກໍຊິໄປກັບອ້າຍເພິ່ນ ພີ່ນ້ອງເອີຍ. ພາກັນໄປເດີ ພີ່ນ້ອງເອີຍ. ອໍ ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ໂອ້ ແບບນີ້ເນາະ ເພິ່ນລວກ ແລ້ວກໍຊິຕຳເພິ່ນວ່າ. ໃສ່ຊຸດໄປໂຮງຮຽນແຫຼະ. ມື້ນີ້ວັນຈັນບໍ່ ຫຼືວັນຄານມື້ນີ້? ວັນຄານມື້ນີ້ເນາະ. ພາກັນໄປໂຮງຮຽນເດີ. ນີ້ພີ່ນ້ອງເອີຍ. ຍາກ ຊິບ່ອນກິນນີ້. ຮະ? ໄດ້ກິນກໍຍາກ ເຮັດອັນນີ້. ເອີ ຊິເບິ່ນກິນ ຊິໄດ້ກິນກໍຍາກ. ໂດຍ ຊິໄດ້ຕອບອັນ ເຈົ້າບໍ່ຕຳເອົາໃຫ້ເປືອກມັນອອກແຕ່ແລກ? ອໍ ເຄີຍເຮັດວ່າຊີ້ເນາະ. ເຄີຍເຮັດ. ເອົາແລ້ວ ແລ້ວຊິເອົາເປືອກມັນອອກ ຈະໄດ້ມັນປຽກວ່າຊີ້. ຫຶ ເບິ່ງກ່ອນພີ່ນ້ອງເອີຍ ເຮົາກໍບໍ່ຮູ້ວ່າເຂົາສີ ຫຼືເຂົາເຮັດແນວໃດ. ອັນນີ້ປົກກະຕິເຂົາຕຳບໍ່? ຕຳໃຫ້ເປືອກມັນອອກ ເອົາຈັກໄປຜັດ. ອັນນີ້ເຈົ້າລວກເອົາເນາະ. ມັນບໍ່ຍາກບໍ່? ແລ້ວຊິເປືອກມັນຈັ່ງຊິອອກເບິດ ມັນບໍ່ຍາກບໍ່? ແລ້ວເຮົາໄປເຮັດໄດ້ບັດນີ້ ເຮົາກວນອອກບໍ່? ໂດຍ. ມັນມີວິທີເນາະ. ເຮົາກໍງົງຄືກັນພີ່ນ້ອງເອີຍ. ໂອ້ຍເນາະ ປົກກະຕິນີ້ເຂົາເຮັດແຫ້ງໄດ໋ ມັນ ແບບເຈົ້າຕຳບໍ່ ຫຼືເອົາໄປສີ ຫຼືວ່າເອົາໄປຍ່ອງໃສ່ຖົງຢາງ ແລ້ວກໍເອົາມາໃສ່ອັນນີ້ຜັດເອົາເປືອກມັນຫັ້ນນາ. ອັນນີ້ເຈົ້າເອົາໄປຕົ້ມນ້ຳແລ້ວລວກລົງໄປເນາະ ແຕ່ວ່າມີວິທີເອົາອອກຢູ່ແມ່ນບໍ່? ເປືອກມັນນີ້ນະ. ເອົາເບິ່ງກ່ອນພີ່ນ້ອງເອີຍ ງົງຄືກັນ ຈະໄປເຮັດທ່າໃດ. ພຸ້ນ ໃນສ່ວນຂອງອັນໄຊພອນ ລູກເພິ່ນກໍໄປໂຮງຮຽນແລ້ວພຸ້ນ ສອງຄົນພຸ້ນນະ. ໄດ້ຊູມໃຫ້ເບິ່ງພຸ້ນນະ ໄປໂຮງຮຽນແລ້ວພຸ້ນ. ນັ້ນ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ເບິ່ງນຳກັນ ເພິ່ນຊິໄດ້ຕໍ່ບາດນີ້ ມີວິທີເອົາອອກເນາະ. ເຮົາຢາກເບິ່ງວິທີເພິ່ນເອົາອອກ ແຕ່ວ່າເຂົ້າຫາໝ່າໄວ້ແລ້ວບໍ່ຫາ? ອັນນີ້ກໍເຂົ້າ ອັນນີ້ກໍຕຳ. ອັນນີ້ກໍຕຳຄືກັນ ຕຳໃສ່ນ້ຳມັນກໍຂົ້ວ. ຂົ້ວເຮັດໃຈເຂົ້າໜົມ. ໂອ້ ເຂົາມີໂຮງສີບົດ ໂຮງສີຫາ ໄປບົດປະມານ 10 ວິ ປອດເບິດເລີຍ 10 ວິນາທີ. ແຕ່ວ່າຕຳນີ້ເບິດມື້ຊິໄດ້ກິນບໍ່ລະ? ໂອ້ຍ ຄາວດຽວຂ້ອຍກໍເຄີຍເກະ ເຄີຍເຮັດຫັ້ນ. ເຄີຍເຮັດເນາະ. ໂດຍ. ສາມເທື່ອຕຳກໍໄດ້ກິນ. ເອີ ແລ້ວແຕ່ຊະ. ເອົາ ເຮົາຢາກເບິ່ງເຈົ້າເຮັດພີ່ນ້ອງ. ເອື້ອຍຂ້ອຍຢາກກິນ. ເອີ ຜູ້ນ້ອງ. ຜູ້ໃດຢາກກິນ ເອື້ອຍເຈົ້າ? ເອື້ອຍຂ້ອຍ ເອົາຜົວຢູ່ບ້ານສະແລ. ເອື້ອຍແທ້ໆນີ້? ເອື້ອຍແທ້ໆ. ສະແລທາງໃດ? ພໍ່ແມ່ພ້ອມກັນ. ພໍ່ແມ່ພ້ອມກັນ. ໂດຍ. ແຕ່ເພິ່ນບໍ່ໄດ້ລຳບາກບໍ່ ຄອບຄົວທາງນັ້ນ? ລຳບາກຄືກັນ. ໂອ້ ຕາຍແລ້ວ. ນ້ອງຂ້ອຍກັບບ້ານປ້າລຸງ ກໍຄືກັນແບບຂ້ອຍ. ທຸກອີ່ຫຼີ. ຈັກຄົນເອື້ອຍນ້ອງຊຸມເຈົ້ານີ້ ຄືມາຫຼາຍແທ້ ຮູ້ຢູ່ບໍ່? ໂດຍ. ບໍ່ ຈັກຄົນລວມແລ້ວ? ຂ້ອຍກໍຫ້າຄົນ. ຢູ່ນີ້ສາມ ໄປພຸ້ນສອງ. ໂດຍ. ອໍ ເຂົ້າໃຈແລ້ວພີ່ນ້ອງເອີຍ. ຕ້ອງລູບອອກເນາະ. ໂດຍ. ເຈົ້າກິນເຂົ້າແລ້ວບໍ່? ຍັງ. ຍັງ ຂ້ອຍຊິຕຳໝາກຖົ່ວ. ໂອ້ ບໍ່ເປັນຫຍັງ ພາກັນກິນໂລດ ບໍ່ຕ້ອງຫ່ວງເຮົາເດີ. ໂດຍ. ດຽວເຮົາອັບເດດເຈົ້າແລ້ວ ແລ້ວກໍດຽວຊິອອກໄປກິນເຂົ້າເດີ. ໂດຍ. ຂອບໃຈຫຼາຍໆ. ມື້ນີ້ກໍແຄ່ມາແຈ້ງຂ່າວດີເຈົ້າ ແລ້ວມາເບິ່ງເຈົ້າເຮັດວຽກນີ້ແຫຼະ. ພີ່ນ້ອງເອີຍ. ແມ່ທ່ອນແກ້ວຊິພາບໍ່ ໄມ້ຫູບ? ຫຶ? ແມ່ທ່ອນແກ້ວ ຂ້ອຍກໍຢາກໄດ້ໃບຫູບ ໄດ້ບໍ່? ເອີ ຢາກໄດ້ ດຽວໃຫ້ຖາມເພິ່ນເບິ່ງກ່ອນເດີ. ໂດຍ. ຖ້າເພິ່ນໃຫ້ຈັ່ງເອົາເນາະ. ເອົາ ຂ້ອຍກໍຢາກໄດ້. ເຈົ້າກໍຢາກໄດ້. ຢາກໄດ້ແບບໃບຫູບແມ່ຕູ້ພໍ່ຕູ້. ເອີ USA ບໍ່? ໂດຍ ຢາກໄດ້ຄືກັນ. ຢາກໄດ້. ກໍໄດ້ໃບຫູບ ຂ້ອຍກໍຈົນດີໃຈ. ໄດ້ຮູບລາວນີ້ໃດ? ຢາກໄດ້ໃບຫູບແມ່ທ່ອນແກ້ວກັບແມ່ຕູ້ USA. ເອີ ຢາກໄດ້ໝົດ. ຢາກໄດ້ເບິດສູ່ຄົນເນາະ. ໂດຍ. ເປັນຫ່ວງເປັນໃຍ. ໂດຍ. ທຸກຄົນ. ຈຳໜ້າລາວໄດ້ຢູ່ເດ້ເນາະ ຊຸມື້ນີ້. ຈຳໄດ້. ໃຜ ອັນນ່າ ເທວະດາສອງອົງນະ ຜູ້ໃດ ຊື່ຈັ່ງໃດນະ? ອັນນີ້ກໍຈຳບໍ່ໄດ້ ຈຳໄດ້ແຕ່ແມ່ຕູ້ນຸ່ງ ກັບພໍ່ຕູ້ຈັນຄຳບຸນເຮືອງ. ໂອ້ ໂອເຄ ຄົງເຫັນໜ້າເພິ່ນຄູ່ມື້ເນາະ. ຂ້ອຍເວລາກິນເຂົ້າກໍຂ້ອຍເອີ້ນ. ບໍ່? ຂ້ອຍເອີ້ນແມ່ຕູ້ ແມ່ຕູ້ນຸ່ງກັບພໍ່ຕູ້ຈັນຄຳບຸນເຮືອງ ກິນເຂົ້ານຳຂ້ອຍເດີ. ໂອ້ ສາທຸແຫຼະ ສາເດີ ສາທຸ. ໂດຍ ເຈົ້າ ຂ້ອຍຍອມຮັບວ່າເຈົ້າບໍ່ລືມ ອັນນ່າ ບຸນຄຸນເພິ່ນອີ່ຫຼີເນາະ ເພິ່ນຊ່ອຍເຮົາ ຈັກຊິເຮັດຈັ່ງໃດ. ຂ້ອຍບໍ່ລືມ ຂ້ອຍຄິດຮອດ ຄິດຮອດແມ່ຕູ້ພໍ່ຕູ້ນາງ ແມ່ທອນແກ້ວກັບແມ່ຕູ້ USA ກໍຄືກັນແບບພໍ່ແມ່ຂ້ອຍ. ໂດຍ ສາທຸນຳເດີ ສາທຸ. ໂດຍ ໂອ້ຍ ຂອບໃຈຫຼາຍໆ ເພິ່ນເບິ່ງ ເພິ່ນ ອັນນ່າ ເຈົ້າຢູ່ໄດ໋ນີ້. ຊິແຍງ ມັນຢາກໄດ້ໃບຮູບ. ເຈົ້າຊິເບິ່ງແຍງດີ. ໂດຍ. ແຕ່ເພິ່ນວ່າຫ້າມຖືກຝົນຖືກຫຍັງເດີ. ໂດຍ. ຮູບເພິ່ນເດີ. ໂດຍ. ເອົາຮັກສາໄວ້ດີໆເດີ. ຮັກສາ ຂ້ອຍຢາກໄດ້. ເນາະ. ຂ້ອຍເຮັດວຽກໜັກ ກໍຂ້ອຍເມື່ອຍ ກໍຂ້ອຍຂຶ້ນມາເບິ່ງໃບຮູບແມ່ຕູ້ພໍ່ຕູ້ກໍມີແຮງ. ວ່າຊັ້ນເລີຍເຫລອ? ໂດຍ. ປາດ ພີ່ນ້ອງເອີຍ ນີ້ແຫຼະ ພີ່ນ້ອງເອີຍ ຄົນທີ່ສຳນຶກໃນບຸນຄຸນຄົນທີ່ເພິ່ນຊ່ວຍເຫຼືອ. ໂດຍ. ຄົນແບບສາວລີນີ້ແຫຼະຊິຈະເລີນ ພີ່ນ້ອງເອີຍເນາະ. ຂໍໃຫ້ເຈົ້າຈະເລີນເດີ. ໂດຍ. ເຈົ້າບໍ່ລືມບຸນລືມຄຸນເພິ່ນເນາະ. ບໍ່. ເຖິງແມ້ເຮົາຊິບໍ່ມີຫຍັງຊິຕອບບຸນແທນຄຸນເພິ່ນໄດ້ ແຕ່ວ່າເຮົາກະສຳນຶກໃນບຸນຄຸນເພິ່ນ. ໂດຍ. ກະເປັນບຸນອັນໃຫຍ່ຫຼວງເດີ. ໂດຍ. ຂໍໃຫ້ເຈົ້າ ອັນ ເຮັດວ່າຊັ້ນແຫຼະເດີ ເຈົ້າເຮັດຖືກແຫຼະ. ໂດຍ. ເນາະ. ໂດຍ. ຄົນທີ່ເຂົາລືມບຸນລືມຄຸນຫາເນາະ. ໂດຍ. ເຂົາກໍຕ້ອງ ເວົ້າງ່າຍໆ ບໍ່ຈະເລີນ ເວົ້າງ່າຍໆເນາະ. ໂດຍ. ບໍ່ມີຫຍັງຄືບໜ້າ ມີແຕ່ຊິຖອຍຫຼັງ. ໂດຍ. ຄົນທີ່ເຂົາລືມບຸນລືມຄຸນຫັ້ນເດີ. ໂດຍ. ຄືເຈົ້ານີ້ມີ ຕ້ອງດຸໝັ່ນຂະຫຍັນ ສຳນຶກໃນບຸນຄຸນເພິ່ນ ແລ້ວກະຕັ້ງໃຈສູ້ຕໍ່ໄປເດີ. ໂດຍ. ກະບໍ່ແນ່ ໂຊກດີມື້ໜ້າມື້ໃນ ເຈົ້າກະອາດຊິ ອັນ ລ່ຳລວຍກະເປັນໄດ້ ຖ້າຂະຫຍັນເນາະ. ໂດຍ. ແມ່ນບໍ່ລະ? ແມ່ນແລ້ວ. ຄົນເຮົາຂໍໃຫ້ຂະຫຍັນເຂົ້າໄວ້ເດີ. ໂດຍ. ດຸໝັ່ນຂະຫຍັນ ພາລູກພາເຕົ້າຫາ ຖ້າວ່າລູກເຕົ້າມີຄວາມຮູ້ ໄປຫາເຮັດວຽກເຮັດງານ. ໂດຍ. ໄປພາຍພາກໜ້າ. ຂ້ອຍບອກລູກຂ້ອຍທຸກຄົນ. ແມ່ນ. ລູກເອີຍ ເວລາໃຫ້ນອນ ໃຫ້ບູຊາແມ່ຕູ້ພໍ່ຕູ້ ແມ່ທອນແກ້ວກັບແມ່ຕູ້ USA ໃຫ້ເວົ້າໝົດ ຊ່ວຍເຫຼືອໃຫ້ກໍທຸກຍາກ. ໂດຍ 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 ສາທຸ ສາທຸນຳເດີ. ຢ່າລືມບຸນຄຸນແມ່ຕູ້ພໍ່ຕູ້ເດີລູກ. ໂດຍ ນັ້ນແຫຼະ ຄືສິ່ງທີ່ເຈົ້າເຮັດຖືກຕ້ອງແລ້ວເນາະ ແຕ່ ໂດຍ ຄວາມຈິງຫັ້ນເດີ ໂດຍ ເພິ່ນຊ່ອຍເຈົ້າດ້ວຍຄວາມເມດຕາສົງສານເດີ. ໂດຍ ເພິ່ນບໍ່ໄດ້ຫວັງອີ່ຫຍັງຕອບແທນຈາກເຈົ້າ. ໂດຍ ຖ້າເພິ່ນຫວັງກະເຈົ້າກໍບໍ່ມີໃຫ້ເພິ່ນດອກ ເຮົາກໍທຸກຍາກເນາະ. ໂດຍ ມີແຕ່ວ່າສຳນຶກໃນບຸນຄຸນເນາະ. ໂດຍ ນຶກເຖິງຜູ້ທີ່ຊ່ວຍເຫຼືອເຮົາໄວ້ເນາະ. ໂດຍ ບໍ່ລືມບຸນລືມຄຸນເພິ່ນເນາະ. ໂດຍ ເຂົ້າຂອງທີ່ເພິ່ນໃຫ້ມາ ກະນຳໄປໃຊ້ເນາະ ຍົກຕົວຢ່າງຄືດິນປູກຝັງລ້ຽງລູກຕໍ່ໄປເນາະນີ້. ໂດຍ ທີ່ວ່າເພິ່ນຊື້ໃຫ້ເນາະ ກໍປູກໝາກພິກໝາກເຂືອ ອັນນ່າ ໂດຍ ຄືໝາກພິກນີ້ເພິ່ນໃຫ້ປູກເດີ ເພິ່ນເນັ້ນໜັກເດີ ຄືທາງແມ່ຕູ້ນົງເດີ. ໂດຍ ທາງພໍ່ຕູ້ເພິ່ນ ແລ້ວກະແມ່ຕູ້ USA ທາງແມ່ທ່ອນແກ້ວ ແລ້ວກະ ໂດຍ ໝາກຫຸ່ງໝາກຫຍັງໃຫ້ມັນໄດ້ກິນ ໃຫ້ມັນໄດ້ກິນຈົນມັນເຫຼືອຂາຍພຸ້ນແຫຼະ. ໂດຍ ເຫຼືອຂາຍຈັກເນາະ. ໂດຍ ຈົນມັນໄດ້ຂາຍວ່າຊັ້ນຊະ ເຫຼືອກິນຈະໄດ້ຂາຍວ່າຊັ້ນຊະເນາະ. ໂດຍ ແມ່ນ. ນັ້ນແຫຼະ ກໍຄືເພິ່ນຢາກຊ່ອຍໃຫ້ຊຸມເຈົ້າ ໂດຍ ມີທີ່ມີທາງ ມີບ່ອນເຮັດກິນແມ່ນບໍ່? ມີບ່ອນທຳມາຫາກິນ ມີເຮືອນຢູ່ທີ່ສະດວກສະບາຍເດີ. ສະດວກ ຫຼົບແດດຫຼົບຝົນໄດ້ເນາະ. ໂດຍ ໂດຍທີ່ບໍ່ຕ້ອງລຳບາກຕໍ່ໄປ. ໂດຍ ເນາະ ສ່ຳນີ້ເພິ່ນກໍພໍໃຈແຫຼະ ເຮັດໃຫ້ເຈົ້າ. ໂດຍ ແລ້ວກະອີກຢ່າງໜຶ່ງ ຄືເຈົ້າ ອັນນ່າ ຄິດເຫັນເພິ່ນເນາະ. ໂດຍ ຍາມທີ່ ນີ້ແຫຼະ ຍາມເມື່ອຍຍາມຫຍັງກໍມີແຮງ. ໂດຍ ຖືກຕ້ອງແລ້ວ ເພາະວ່າ ໂດຍ ເພິ່ນຄືຜູ້ໃຫ້ເນາະ. ໂດຍ ຜູ້ໃຫ້ ໃຫ້ທຸກສິ່ງທຸກຢ່າງ ໃຫ້ຄວາມຫວັງ ໃຫ້ອະນາຄົດຂອງລູກເຈົ້າ ໃຫ້ ອັນນ່າ ບ່ອນຢູ່ອາໄສເນາະ. ໂດຍ ໃຫ້ທີ່ດິນເປັນຂອງເຈົ້າແມ່ນບໍ່? ແມ່ນແລ້ວ. ແລ້ວກໍໃຫ້ບ່ອນຫຼົບແດດຫຼົບຝົນເຈົ້າເນາະ. ໂດຍ ໃຫ້ຕຽງ ໃຫ້ທຸກສິ່ງທຸກຢ່າງໃນສິ່ງທີ່ເຈົ້າບໍ່ເຄີຍມີ. ໂດຍ ແມ່ນບໍ່ແລະ? ແມ່ນເນາະ ແລ້ວ ແຕ່ກີ້ມັນບໍ່ເຄີຍໄດ້ ບໍ່ເຄີຍໄດ້ເຄີຍມີ. ໂດຍ ແລ້ວກໍເຮົາບໍ່ລືມບຸນລືມຄຸນ. ບໍ່ລືມດອກ. ສາທຸນຳເດີ. ໂດຍ ນັ້ນແຫຼະ ພິ່ນເຫັນຊັ້ນນະ ເພິ່ນກໍດີໃຈແຫຼະ. ໂດຍ. ເພິ່ນກະ ເພິ່ນເບິ່ງເຈົ້າ ເພິ່ນກະຄອຍມີຄວາມສຸກໄປດ້ວຍເດີ. ໂດຍ. ທີ່ເຈົ້າບໍ່ລືມບຸນລືມຄຸນເນາະ. ໂດຍ. ຖ້າເພິ່ນເບິ່ງແລ້ວ ຖ້າເກີດວ່າເຈົ້າເຮັດທົ່ວທີບທົ່ວແດນເນາະ. ໂດຍ. ມີເອົາຂອງເພິ່ນໄປຂາຍ ແລ້ວກະຂີ້ຄ້ານຈັ່ງຊັ້ນຊີ້ ບໍ່ເອົາເດີ. ໂດຍ. ນີ້ແຫຼະຄືເພິ່ນທີ່ຊິບໍ່ໄດ້ຊ່ວຍເຫຼືອຄົນຕໍ່ໄປແຫຼະ ຖ້າເຮັດວ່າຊັ້ນເນາະ. ໂດຍ ແມ່ນ. ກໍຄືເປັນຕົວຢ່າງທີ່ດີເນາະ ຂອງເຈົ້ານີ້ເດີ. ໂດຍ. ເປັນຕົວຢ່າງຄອບຄົວທີ່ດີ ຄອບຄົວທີ່ຊ່ອຍໄປແລ້ວ ມີອະນາຄົດ ເພິ່ນຢາກເຫັນແບບຊັ້ນເນາະ. ໂດຍ. ແລະເພິ່ນກໍບໍ່ໄດ້ຫວັງວ່າ ຕ້ອງເຈົ້າລ່ຳລວຍໄປເມື່ອໜ້າ ເຈົ້າມີຢູ່ມີກິນໄປເມື່ອໜ້າ ຕອບແທນເພິ່ນຈັ່ງຊັ້ນຊີ້ ບໍ່ມີເດີ. ໂດຍ. ຂໍແຕ່ມືສິບນິ້ວ ຂອບບຸນຂອບຄຸນເພິ່ນ ແລ້ວກະກາບນຶກເຖິງພະຄຸນເພິ່ນໄວ້. ໂດຍ. ກໍພໍໃຈແຫຼະສ່ຳນັ້ນ ທາງຫຼ້າກໍດີໃຈນຳເດີ. ໂດຍ. ເຈົ້າເຮັດຖືກຕ້ອງແລ້ວເດີ. ໂດຍ. ເອົາ ຂ້ອຍເວົ້າຈົນເວລາຍໍຄັນທຸກຄືນ ຄືເວົ້າແມ່ຕູ້. ຂອບໃຈເດີແມ່ຕູ້ ຊ່ວຍເຫຼືອແມ່ສະດີທຸກຍາກ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີແມ່ຕູ້. ໂດຍ. ເຈົ້າຊື້ເລກຊື້ເບີໃຫ້ຖືກຫຼາຍໆເດີແມ່ຕູ້. ສາທຸ ຂໍໃຫ້ເພິ່ນຖືກຫວຍລວຍເບີເດີ. ໂດຍ. ຖືກລາງວັນທີໜຶ່ງເນາະ. ໂດຍ. ເພິ່ນຊິໄດ້ ໃຫ້ຖືກ ມີເງິນມີຄຳມາຊ່ອຍເຫຼືອເຈົ້າເພີ່ມເຕີມອີກເນາະ. ໂດຍ. ຖ້າເພິ່ນຖືກຫວຍລາງວັນລອດເຕີຣີທີໜຶ່ງຢູ່ທາງອາເມລິການີ້ ໂອ້ຍ ເຈົ້ານີ້. ໂດຍ. ອັນນ່າ ເພິ່ນແຮ່ງຊິມາຫາເລີຍແຫຼ້ວ. ໂດຍ. ບິນມາຫາແຫຼະເນາະ. ໂດຍ. ສິ່ງທີ່ເຈົ້າບໍ່ເຄີຍໄດ້ ເຈົ້າກໍຊິໄດ້ຄືກັນແຫຼະບາດນີ້. ຖ້າເພິ່ນຖືກເລກວ່າຊັ້ນເນາະ ເຮົາກໍເວົ້າແຕ່ເຮົາເນາະ ເວົ້າ ໃຫ້ຖືກ ພີ່ນ້ອງເອີຍ ເລກຫົກໂຕເດີແມ່ຕູ້. ສາທຸເນາະ. ໂດຍ. ກະຜູ້ທີ່ຊ່ອຍຫັ້ນແຫຼະ ພີ່ນ້ອງເອີຍ ໃນເຂດຂອງສາວລີ ບໍ່ວ່າຈະເປັນ ອັນນ່າ ຜູ້ໃຫຍ່ໃຈດີທຸກໆທ່ານເນາະ ແລ້ວກະ FC ທຸກຜູ້ທຸກຄົນກໍໃຫ້ຖືກຄືກັນເນາະ. ໂດຍ. ຜູ້ທີ່ເບິ່ງຄລິບ ພີ່ນ້ອງສະໜັບສະໜູນຊ່ອງບໍ່ຫຼ້າກໍໄດ້. ໂດຍ. ຂໍໃຫ້ທຸກຄົນຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ໂດຍ. ແລ້ວກະພໍ່ໆແມ່ໆທັງສາມທ່ານເນາະ. ໂດຍ. ເອົ້າ ເຮັດຕໍ່ໄປເດີ. ໂດຍ. ທາງບໍ່ຫຼ້າກໍຊິໄດ້ຈົບຄລິບກ່ອນ ພີ່ນ້ອງເອີຍ ຄລິບນີ້ກໍໄດ້ເນາະ. ໂດຍ. ເຂົ້າມາແຈ້ງຂ່າວດີເນາະ. ໂດຍ. ແລ້ວກະຮອບໜ້າກະເປັນຂ່າວດີຂອງເພິ່ນອີກ ຊິໄດ້ມອບເງິນມອບ ອັນນ່າ ຄຳໃຫ້ເຈົ້າເດີ. ໂດຍ. ກະເປັນທາງແມ່ຕູ້ນົງ ຄຳບຸນເຮືອງເດີ. ໂດຍ. ພໍ່ຕູ້ບຸນຈັນ ຄຳບຸນເຮືອງເດີ. ໂດຍ. ເພິ່ນກະໄດ້ມອບໝາຍວ່າຢາກເອົາເງິນເນາະ. ໂດຍ. ໃຊ້ ອັນນ່າ ຈ່າຍໃນຄອບຄົວເຮືອນຊານເຈົ້າເດີ. ໂດຍ. ທີ່ວ່າເພິ່ນໃຫ້ເຈົ້າຮູ້ບໍ່ ໃຫ້ເພິ່ນຫຍັງ? ມື້ນັ້ນເຈົ້າເຮັດຕອກອັນຕາໜ່າງຂະຫຍັນແຮງອີ່ຫຼີກັບລູກເດີ ຊົ່ວໂມງດຽວເນາະ ເຮົາເຮັດເນາະ. ໂດຍ. ເກັ່ງອີ່ຫຼີ. ເກັ່ງ ຂ້ອຍກໍຢາກໄດ້ ກະແດດກໍຈົນອົດທົນ. ນັ້ນແຫຼະ. ໂດຍ. ເອົາ ສູ້ໆໄປ. ໂດຍ. ເອົາ ໂອເຄເດີ. ໂດຍ. ທາງບໍ່ຫຼ້າກໍຊິໄດ້ຂໍຕົວກ່ອນ ຄລິບນີ້ພີ່ນ້ອງເອີຍ ຂໍຕົວລ່ຳລາໄປກ່ອນ ພົບພໍ້ກັນໃໝ່ອີກຄລິບໜ້າ ທາງບໍ່ຫຼ້າກໍຍັງຊິຢູ່ໃນບ້ານໃນເຮືອນຂອງເພິ່ນນີ້ແຫຼະ. ໂດຍ. ເອົາ ໄປພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີ. ສາທຸ ບາຍບາຍ. ພໍ້ກັນໃໝ່ຄລິບໜ້າ ບາຍບາຍ ພີ່ນ້ອງເອີຍ.